ະບາຍດີທຸກຄົນທີ່ຕິດຕາມຊ່ອງແຂກໄລຟ໌ສະໄຕລ໌. ມື້ນີ້ຂໍໃສ່ແວ່ນຕາ ພໍດີໄດ້ແວ່ນຕາຈາກຮ້ານໂອປ້າໄທແລນ ເຂົາເຈົ້າແຈກ ຫຼິ້ນກິດຈະກຳກັບເຂົາເຈົ້າ ກໍເລີຍໄດ້ຮັບຕົວນີ້ມາເນາະ ແວ່ນຕາກັນແສງ ປັດສາຍຕາຟຣີ ໄດ້ກອກຟຣີ. ສະບາຍດີ FC ເບິດທຸກໆຄົນເດີ. ຊິໄປໃສ? ມື້ນີ້ຊິໄປວັດຫຼວງພໍ່ໂສທອນ. ຊິໄປວັດຫຼວງພໍ່ໂສທອນ. ໂອເຄ ລົດມາແລ້ວ ດຽວໄປຂຶ້ນລົດກັນເລີຍ. ໂອເຄ. ໂອເຄ ຕອນນີ້ມາຮອດວັດເປັນທີ່ຮຽບຮ້ອຍນະ ວັດຫຼວງພໍ່ໂສທອນ. ດຽວຊິພາເລາະເບິ່ງບັນຍາກາດຢູ່ພາຍໃນວັດ. ຕອນນີ້ກໍມາຮອດແລ້ວ ໃຊ້ເວລາເດີນທາງກໍປະມານຊົ່ວໂມງກວ່າ ມາກັບສາມຄົນ ມາກັບພີ່ໂບ ແລ້ວກະຍຸ້ຍ ນ້ອງຍຸ້ຍ ທີ່ຫຼາຍໆຄົນຮູ້ຈັກເນາະ. ຫຼາຍໆຄົນກໍຄືຊິເຄີຍມາແລ້ວເນາະ ວັດນີ້ ກໍຄືວັດຫຼວງພໍ່ໂສທອນ ຕັ້ງຢູ່ຈັງຫວັດສະເຊີງເຊົາ ຕຳບົນໜ້າເມືອງ ອຳເພີເມືອງ ສະເຊີງເຊົາ. ໂອເຄເນາະ ຕອນນີ້ກະດຽວຊິພາໄປເລາະ ດຽວຊິໃຫ້ຊົມພາບບັນຍາກາດໃນວັດເນາະ. ອັນນີ້ກະຄືມາເປັນຄັ້ງແລກເລີຍທີ່ໄດ້ມີໂອກາດໄດ້ມາວັດຫຼວງພໍ່ໂສທອນ. ໂອເຄ ໄປ. ໂອເຄເນາະ ຕອນນີ້ກໍເຂົ້າມາທາງດ້ານໃນ ດຽວຈະເຂົ້າໄປບ່ອນທີ່ເຂົາເຈົ້າ ເຂົ້າໄປຈະມີບ່ອນໃຫ້ແກ້ບົນເນາະ ບ່ອນບົນບານສານກ່າວ. ຄົນສ່ວນຫຼາຍກໍຈະເຂົ້າມາບ່ອນນີ້ເນາະ. ໂອເຄ ດຽວເຂົ້າໄປກັນ. ເຂົ້າມາຈະເຫັນມີໄຂ່ມີຫຍັງເນາະ ສ່ວນຫຼາຍເຂົາເຈົ້າເອົາໄຂ່ມາບົນໄຂ່ ລອຍຟອງບໍ່ ອີ່ຫຍັງປະມານນີ້ເນາະ. ໂອເຄເນາະ ເຮົາເຂົ້າມາດ້ານໃນກະເຂົ້າມາກາບໄຫວ້ພະພຸດທະຮູບ ທາງດ້ານໃນນີ້ ໄປເບິ່ງສ່ຽງຊີໄດ້ຫຍັງ ສ່ຽງຊີ. ທາງດ້ານໃນນີ້ກະສ່ວນຫຼາຍເຮົາຊິເຫັນເປັນໄຂ່ເນາະ ສ່ວນຫຼາຍຄົນເຂົາເຈົ້າມາກໍຈະມັກຈະບົນເປັນໄຂ່ ເປັນໄຂ່ຕົ້ມ ໄຂ່ຫຍັງປະມານນີ້ເນາະ. ຖ້າປະສົບຜົນສຳເລັດກໍສາມາດເອົາໄຂ່ນີ້ມາແກ້ບົນໄດ້. ໂອເຄ ໄປ ດຽວຊິພາໄປເລາະອີກ ຍັງຫຼາຍໆບ່ອນນະ ຍັງບໍ່ໄດ້ໄປ ດຽວຊິພາໄປເລາະອີກເນາະ. ໂອເຄ ຕອນນີ້ເຮົາກໍມາຮອດດ້ານໜ້າຂອງວິຫານ ບ່ອນທີ່ໄວ້ພະພຸດທະຮູບຂອງຫຼວງພໍ່ໂສທອນແທ້ໆເນາະ ຢູ່ດ້ານໃນນີ້ ຢູ່ທາງດ້ານໃນເນາະ ແຕ່ວ່າບໍ່ໄດ້ເຂົ້າເນາະ ເສຍດາຍ ເພິ່ນປິດໄປແລ້ວ ເພິ່ນປິດ ເພາະວ່າເຮົາມາຊ້າແດ່ ຕອນນີ້ກໍ 4 ໂມງ 5 ໂມງແລ້ວ ດຽວຊິໃຫ້ເບິ່ງບັນຍາກາດທາງດ້ານນອກເອົາເນາະ ກະໄວ້ໂອກາດໜ້າ ຖ້າມີບຸນວາສະໜາຊິໄດ້ມາອີກ ກະຊິກັບເຂົ້າໄປດ້ານໃນເນາະ. ນີ້ຄືດ້ານນອກ ງົດງາມຂະໜາດ ທາງດ້ານນອກນີ້ຄ້າຍໆ ເຮົາເບິ່ງໄປຄ້າຍໆແບບວ່າເປັນທອງແທ້ເນາະ ຄ້າຍໆແບບທອງແທ້ ງາມຫຼາຍ. ນີ້ຄືບັນຍາກາດທາງດ້ານນອກ. ເສຍດາຍຢ່າງໜຶ່ງຄືມາມື້ນີ້ບັນຍາກາດມັນຄຶ້ມໆ ມັນມືດຝົນແດ່. ຖ້າມາໃນຊ່ວງທີ່ມັນຟ້າເປີດ ມັນຊິໄດ້ຖ່າຍຮູບ ມັນຊິງາມເນາະ ວິວມັນຊິງາມ ມັນຊິ ແສງມັນຊິຕັດກັບພະວິຫານນີ້ເນາະ ແສງມັນຊິຕັດກັບຕົວນີ້. ນີ້ ດຽວຊິຖ່າຍຮູບອີກກ່ອນ ດຽວຂໍຖ່າຍຮູບອີກກ່ອນ ນີ້ເນາະ ງາມຫຼາຍ ງາມຫຼາຍ ເຫັນແລ້ວຕື່ນຕາຕື່ນໃຈ ສຸດຍອດເລີຍ. ມື້ນີ້ກະຖືວ່າໄດ້ມີໂອກາດ ບຸນຮອດຈອດເຖິງເນາະ ໄດ້ມີໂອກາດມາວັດຫຼວງພໍ່ໂສທອນ. ແຕ່ຈັ່ງໃດກະໄວ້ໂອກາດໜ້າເນາະ ຊິໄດ້ເຂົ້າໄປກາບໄຫວ້ເພິ່ນທາງດ້ານໃນ. ກະຊິຂໍກາບໄຫວ້ທາງດ້ານນອກເອົາເນາະ. ມາຮອດຈອດເຖິງແລ້ວ. ໂອເຄ ໄປ ດຽວຂໍຖ່າຍຮູບກ່ອນ ຖ່າຍຮູບ ໄປ ໄປຖ່າຍຮູບ. ນີ້ຜູ້ສາວ ສະບາຍດີ ສະບາຍດີອີກຮອບໜຶ່ງເນາະ. ຜູ້ນີ້ເຄີຍມາຈັກເທື່ອແລ້ວ? ອັນນີ້ເປັນເທື່ອທີສອງ ເຄີຍມາເທື່ອທີສອງ. ອັນນີ້ເປັນຄັ້ງແລກທີ່ໄດ້ມີໂອກາດໄດ້ມານີ້ ເພາະວ່າກ່ອນໜ້ານີ້ກະເພິ່ນຊວນມາຢູ່ ແຕ່ສຸດທ້າຍກໍບໍ່ໄດ້ມາເນາະ ກໍເລີຍພາດໂອກາດນັ້ນໄປ. ມື້ນີ້ກໍໄດ້ມາ ແຕ່ວ່າມາບໍ່ທັນ ເພາະວ່າອອກມາມັນກໍໃຊ້ເວລາດົນເນາະ ລົດຕິດ. ໂອເຄ ດຽວຊິຂໍຖ່າຍຮູບເກັບບັນຍາກາດຄັ້ງໜຶ່ງໃນຊີວິດກ່ອນ ທີ່ໄດ້ມີໂອກາດມາເນາະ. ດຽວຂໍເປີດແມັບກ່ອນ. ໂອເຄເນາະ ດຽວຂໍຕັ້ງກ້ອງກ່ອນ. ມາ ມາ ມາຖ່າຍຮູບນຳແດ່ນາງເອກ ເພື່ອຊິໄດ້ຖ່າຍຮູບນຳເພິ່ນນີ້ກໍບໍ່ໄດ້ງ່າຍ. ດຽວຂໍຕັ້ງກ້ອງກ່ອນ ໃຊ້ໂທລະສັບ. ໜຶ່ງ ສອງ ດຽວ ຕິດມືເຈົ້າຂອງ. ໜຶ່ງ ສອງ. ສຳລັບຄລິບນີ້ກໍປະມານນີ້ເນາະ. ຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບນີ້ເນາະ. ຂອບໃຈທີ່ຕິດຕາມ ແລະກະເບິ່ງຄລິບນີ້ຈົນຈົບເນາະ. ໄວ້ພໍ້ກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ກ່ອນເນາະ. ໄວ້ພໍ້ກັນໃໝ່. ໂອເຄ ບາຍບາຍ.